າບທັກທາຍສະບາຍດີທຸກຄົນ ສະບາຍດີຕອນຄ່ຳໆນະ. ຕອນນີ້ກະວັນທີ 1 ທຸກຄົນ ວັນທີ 1 ປີ 2026 ນະ. ຄືຫຼັງຈາກຫຼິ້ນປີໃໝ່ແລ້ວ ກະ FC ທຸກໆຄົນກະຂໍໃຫ້ມີສຸຂະພາບແຂງແຮງ ແລະ ປະສົບຜົນສຳເລັດກັບໜ້າທີ່ວຽກງານ. ຄືມື້ນີ້ກະເປັນອີກມື້ໜຶ່ງທີ່ວ່ານາຍພານຊິມາເຮັດພິທີ ເວົ້າງ່າຍໆຊະ ຕາມຄວາມເຊື່ອຖືຂອງຊາວສາສະໜາພຸດຂອງເຮົາ. ຄືຮອບກ່ອນທີ່ວ່ານາຍພານຂຶ້ນໄປພູ ແລ້ວກະແມ່ນ້ອງນ້ຳຝົນເພິ່ນກະຝັນບໍ່ດີ ແລ້ວກະຫຼັງຈາກທີ່ນາຍພານລົງມາແຕ່ພູ ຮອບລ່າສຸດເພິ່ນກະຝັນ ແລ້ວກະເລີຍໄປປຶກສານຳຄູບາອາຈານເພິ່ນ ເພິ່ນກະວ່າໃຫ້ເຮັດພິທີ ພາສາບ້ານໆເຮົາເອີ້ນເສຍຄອກ ເພາະວ່າຮອບກ່ອນນາຍພານກະໄປສູດລົດນ້ຳແລ້ວນະ ກະຍັງຝັນ ກະເລີຍເຮັດໃຫ້ມັນແລ້ວເພື່ອຄວາມສະບາຍໃຈ. ຫຼັງຈາກນັ້ນກະນັບແຕ່ມື້ນີ້ວັນທີ 1 ປີ 2020 ຖ້າວ່າທີມງານເຮົາຂຶ້ນປ່າ ນາຍພານກະອາດຊິຍັງບໍ່ໄດ້ຂຶ້ນ. ທີ່ອອກມາເວົ້ານີ້ຄືບາງ FC ກະອາດຊິບໍ່ເຂົ້າໃຈວ່ານາຍພານຫັ້ນດັງແລ້ວແຍກວົງບໍ່ ແລ້ວກະ ຫຼືວ່າເວລາໄດ້ເນື້ອໄດ້ຫຍັງ ແລ້ວວ່າໄດ້ສ່ວນແບ່ງ ຢ້ານໄດ້ສ່ວນແບ່ງໜ້ອຍ. ຕາມແທ້ຈິງມັນບໍ່ແມ່ນທຸກຄົນ ຄືຢ່າງໜຶ່ງ ເວລາມັນອາດບໍ່ຕົງກັນ ຄືຮອບກ່ອນໆນະ ນາຍພານກະຄາວຽກ ແລ້ວກະທີມງານກະຂຶ້ນໄປສອງສາມມື້ ແລ້ວກະມີຜູ້ເຖົ້າແດ່ ເພິ່ນກະ ຈຸດຫຼັກໆເພິ່ນກະໄປຫາກິນ ແລ້ວກະເພື່ອວ່າຖ້າວ່າໄດ້ຫຼາຍເພິ່ນກະຊິເອົາມາຂາຍຫັ້ນແຫຼະ. ນາຍພານກະເລີຍ ເພິ່ນຂຶ້ນໄປຮອບແລກໝານ ມື້ແລກນາຍພານກະເລີຍບໍ່ໄດ້ຕາມ. ຖ້າວ່າມີແຕ່ທີມງານຄົນຫາກິນຫັ້ນ ກະອາດຊິເຂົ້າໃຈ ເຮົາກະຊິໄດ້ຕາມຂຶ້ນໄປ. ແຕ່ກະມີຊາວບ້ານເພິ່ນກະບໍ່ແມ່ນຜູ້ອື່ນຜູ້ໄກ ນາຍພານກະເລີຍບໍ່ໄດ້ຂຶ້ນ. ນີ້ແຫຼະຫຼັກໆທີ່ວ່ານາຍພານຢາກອອກມາເວົ້ານະ ເພື່ອຫາຍຂໍ້ສົງໄສ. ບາງ FC ກະວ່າ ຜິດໃຈຄໍກັນບໍ່ ຜິດກັນ ແບບວ່າຈັ່ງຊັ້ນຈັ່ງຊີ້. ຕາມແທ້ຈິງຫັ້ນມັນບໍ່ແມ່ນ ເພາະວ່າທີມງານເຮົາທຸກຄົນຫັ້ນ ກ່ອນຊິມາເປັນທີມງານຄົນຫາກິນນີ້ ເຮົາເຂົ້າໃຈກັນເບິດ ບໍ່ມີເລື່ອງຜິດໃຈຄໍກັນ ທຸກຄົນຫັ້ນເຂົ້າໃຈກັນ. ແຕ່ວ່າ FC ຫັ້ນຄິດນະ ຄິດໄປໃນທາງລົບ ເວົ້າງ່າຍໆ ນີ້ກະບໍ່ໄດ້ກວມລວມວ່າເບິດຄູ່ຄົນ ແລ້ວກະເປັນບາງຄົນ ກະເປັນສິດທິສ່ວນບຸກຄົນເນາະ. ເອົ້າ ຄືນີ້ກະແມ່ນ້ອງນ້ຳຝົນເພິ່ນກະກຳລັງກະກຽມນີ້ແຫຼະ ມີດອກໄມ້ທູບທຽນ ແລ້ວກະທີ່ສຳຄັນຄື ຂັນຫ້າ ຂັນຫ້າຂັນແປດ ເຮົາສາສະໜາພຸດເຮົາເຄີຍເຮັດກັນມາ ແລ້ວກະມີກະທົງເສຍເຄາະນະ. ແມ່ນ້ອງນ້ຳຝົນເພິ່ນກຳລັງກະກຽມຂັນຫ້າຂັນແປດ ແລ້ວກະມີດອກໄມ້ທູບທຽນ ແລ້ວກະທີ່ສຳຄັນກໍຄືມີນ້ຳຫອມ ເຄື່ອງອາຫານນີ້ແຫຼະ ຈຳພວກໝາກໄມ້ຢູ່ໃນກະທົງເສຍເຄາະ. ນີ້ຄືເຮົາຊິກະກຽມໄວ້ທຸກຄົນ ເພາະວ່າກະຍັງບໍ່ທັນຮອດເວລານາທີ ກະມີສິ້ນຜືນແພວາ ແລ້ວກະນ້ຳນີ້ແຫຼະ ນ້ຳສົ້ມ ນ້ຳຫວານ ແລ້ວກະເຫຼົ້າຢານີ້ແຫຼະ ເຫຼົ້າຢາປະແປ້ງ ຕາມຮີດຕາມຄອງເຮົາ ກະມີແຕ່ລໍຖ້າເພິ່ນ. ບັດນີ້ກະທົງທີ່ເສຍເຄາະກະບໍ່ທັນເອົາລົງມານະ ມີແຕ່ເຮົາກະກຽມໄວ້ແຫຼະ ຮອດເວລານາທີ ນາຍພານກະຊິໄປຊ້ອນເອົາເພິ່ນຢູ່ວັດພຸ້ນແຫຼະ ແລະ ຫຼັງຈາກນັ້ນເພິ່ນກະຊິມາ. Āyamrasmiṃ ພະພຸດທະກຸນັງ āyamrasmiṃ ພະທຳເມຕັງ āyamrasmiṃ ພະສັງຄານັງ lokālokame vajjaye sabbadukkhā sabbasoka sabbaroga sabbabhayā sabbakeṭā ອັນເປັນຈັ່ງໃດ vajjaye sabbadhanā sabbalābhā bhavantu me rakkhantu surakkhantu. Udarasmiṃ ພະພຸດທະກຸນັງ udarasmiṃ ພະທຳເມຕັງ udarasmiṃ ພະສັງຄານັງ lokālokame vajjaye sabbadukkhā sabbasoka sabbaroga sabbabhayā sabbakeṭā ອັນເປັນຈັ່ງໃດ vajjaye sabbadhanā sabbalābhā bhavantu me rakkhantu surakkhantu. Isānarasmiṃ ພະພຸດທະກຸນັງ isānarasmiṃ ພະທຳເມຕັງ isānarasmiṃ ພະສັງຄານັງ lokālokame vajjaye sabbadukkhā sabbasoka sabbaroga sabbabhayā sabbakeṭā ອັນເປັນຈັ່ງໃດ vajjaye sabbadhanā sabbalābhā bhavantu me rakkhantu surakkhantu. ປະຖະວີ